ສະໜັບສະໜູນໂດຍ ເສືອໂຄ່ງລຸຍໄຟ ເພື່ອນຄູ່ໃຈຂອງຄົນສຳເລັດ. ສະບາຍດີ, ຂ້າພະເຈົ້າ ຫຸມພັນ ໄຊຍະລາດ. ມື້ນີ້ຂ້າພະເຈົ້າຊິຂໍມາແລກປ່ຽນມຸມມອງກ່ຽວກັບສີ່ຕົວເມືອງໃນຂອງນະຄອນຫຼວງວຽງຈັນເນາະ, ຈະເປັນຈັ່ງໃດນັ້ນໄປຟັງນຳກັນເນາະ. ແລ້ວເມືອງຈັນທະບູລີມີລັກສະນະເປັນແນວໃດເຈົ້າ? ເມືອງຈັນທະບູລີນີ້ກໍຈະມີຂອບເຂດຕັ້ງແຕ່ຕະຫຼາດເຊົ້າພີ້ແຫຼະໄປເນາະ, ມັນກໍຈະປະກອບດ້ວຍທະນາຄານ, ຫ້ອງລາຫ້ອງການ ແລ້ວກໍວັດວາອາຮາມ, ຫ້າງຮ້ານ ຕະຫຼອດໄປຮອດໂຊນແຄມຂອງ ເປັນໂຊນນັກທ່ອງທ່ຽວ. ແລ້ວກະເມື່ອເວລາລູກຄ້າທາງອະສັງຫາຂອງພວກເຮົາມາເນາະ, ຖ້າຈະເປັນຫ້ອງລາຫ້ອງການ ຊິຕ້ອງການເຊົ່າ ກໍແມ່ນເພິ່ນຈະເນັ້ນໃສ່ເຂດນັ້ນແຫຼະ ເຂດຈັນທະບູລີ ຫຼືວ່າລູກຄ້າທີ່ຕ້ອງການເຊົ່າທຸລະກິດປະເພດໂຮງແຮມ, ຮ້ານອາຫານ ກໍຈະເນັ້ນເຂດຈັນທະບູລີເນາະ. ອັນນັ້ນເປັນເມືອງໃນທີໜຶ່ງ. ເມືອງສີໂຄດຕະບອງມີລັກສະນະເປັນແນວໃດເຈົ້າ? ເຂດສີໂຄດຕະບອງກະ ສູນລວມເສດຖະກິດຂອງສີໂຄດຕະບອງກະ ຄືເຮົາຮູ້ກະແມ່ນເຂດໄຊນາທາວ ຫຼືວ່າເຂດຊັງຈຽງຫັ້ນເນາະ, ກະຈະປະກອບດ້ວຍຊັອບປິງມໍ ທີ່ພັກພາອາໄສ, ຫ້ອງລາຫ້ອງການ, ໂຮງແຮມ, ຮ້ານອາຫານ, ການບໍລິການຫຼາກຫຼາຍເນາະ. ເວລາລູກຄ້າອະສັງຫາມານີ້ ຕ້ອງການໃນເຂດເມືອງສີໂຄດຕະບອງເນາະ, ບໍ່ວ່າຈະເປັນເຊົ່າຫ້ອງການ, ເຊົ່າເຮືອນ ອີ່ຫຍັງຕ່າງໆ ກໍຈະຢູ່ໃນໂຊນອ້ອມແອ້ມເຂດຊັງຈຽງນັ້ນແຫຼະເປັນສ່ວນໃຫຍ່ເນາະ. ອັນນັ້ນເປັນຕົວເມືອງທີສອງ. ເມືອງໄຊເສດຖາມີລັກສະນະເປັນແບບໃດເຈົ້າ? ຄືເມືອງໄຊເສດຖານີ້ກໍຈະນັບຕັ້ງແຕ່ທາດຫຼວງພີ້ແຫຼະໄປເນາະ, ບຶງທາດຫຼວງກໍຈະເປັນເຂດເສດຖະກິດພິເສດ ແລະ ໂຄງການພັດທະນາຢູ່ໃນຫັ້ນມັນກໍຈະມີຫຼາກຫຼາຍ, ບໍ່ວ່າຈະເປັນຄອນໂດ, ຫ້ອງລາຫ້ອງການ, ຮ້ານອາຫານບໍ ອີ່ຫຍັງຕ່າງໆ. ໂດຍລວມແລ້ວເຂດເມືອງໄຊເສດຖານີ້ກໍຈະເປັນເຂດທີ່ພັກພາອາໄສອັນດັ້ງເດີມຫັ້ນແຫຼະເນາະ. ເມືອງສີສັດຕະນາກມີລັກສະນະເປັນແບບໃດເຈົ້າ? ເຂດສີສັດຕະນາກນີ້ ນັບຕັ້ງແຕ່ພຸ້ນແຫຼະ ປາກຊັນພຸ້ນແຫຼະມາເນາະ, ຈະເປັນອອບຟິດ ເປັນຫ້ອງລາຫ້ອງການ, ໂດຍສະເພາະແມ່ນເຂດສະຖານທູດ, ເຂດ NGO, ເຂດໂຮງຮຽນນານາຊາດ. ເມື່ອເວລາມີລູກຄ້າຕ່າງປະເທດເຂົາເຈົ້າມາຊອກເຊົ່າເຮືອນ, ເຂົາເຈົ້າຈະເນັ້ນເລີຍວ່າຕ້ອງຢູ່ໃກ້ໂຮງຮຽນຂອງລູກເຂົາເຈົ້າເຂົ້າຢູ່. ສະນັ້ນ ໂຕນີ້ກໍຈະເປັນລັກສະນະພິເສດສີ່ຕົວເມືອງໃນມຸມມອງຂອງຄົນອະສັງຫາມາແລກປ່ຽນສູ່ທ່ານຟັງເນາະ. ຈັ່ງໃດກໍຂໍຝາກທ່ານກົດ Subscribe ເພື່ອບໍ່ໃຫ້ພາດເນື້ອໃນດີໆ ທີ່ຂ້າພະເຈົ້າຈະຄັດສັນມາແລກປ່ຽນໃນຄລິບຕໍ່ໄປ. ສຳລັບຄລິບນີ້ມີເທົ່ານີ້, ສະບາຍດີ, ດຽວພົບກັນໃນຄລິບຕໍ່ໄປ. Rent Spy Property, the leading property agency in Laos.